ຄົນຄະ ທຸກຄົນເນາະ ເມື່ອລ່າສຸດນະ ຫຼານມາໄທໄດ້ 1 ເດືອນກວ່າໆແລ້ວນະທຸກຄົນ ແລ້ວມາບອກວ່າ ນ້າສາວເອີຍ ຝາກເງິນກີບໄປໃຫ້ແມ່ຂ້ອຍແດ່ ເນື່ອງຈາກວ່າຢູ່ປະເທດໄທບໍ່ສາມາດໃຊ້ເງິນກີບໄດ້ ເພິ່ນວ່າ ບໍ່ຄືລາວເນາະ ຢູ່ລາວໃຊ້ເງິນກີບ ໃຊ້ເງິນກີບ ໃຊ້ເງິນກີບ ໃຊ້ເງິນບາດກໍໄດ້ນັ້ນເອງນະທຸກຄົນ ແຕ່ໄທນີ້ຄືໃຊ້ແຕ່ເງິນບາດນັ້ນເອງນະຄະທຸກຄົນຄະ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄະ. ທຸກຄົນ ມື້ນີ້ມີເລື່ອງລາວຈະມາເລົ່າສູ່ພີ່ໆ FC ໄດ້ຮັບຟັງກັນນະທຸກຄົນຄະ. ເມື່ອລ່າສຸດເນາະ ເຂົ້າເລື່ອງເລີຍນະທຸກຄົນ. ຖືເງິນກີບມາເນາະ ວ່າຈະຈ່າຍຄ່າລົດແຕ່ລະເດືອນກວ່າເລີຍທຸກຄົນເນຍ ອັນນີ້ແບ່ງ 20,000 ກີບເນາະທຸກຄົນ ຄັນວ່າເປັນພາສາໄທກໍຄື 20,000 ກີບເນາະ ອັນນີ້ກໍຄື 100,000 ກີບເນາະທຸກຄົນ 100,000 ກີບກໍ 100 ກວ່າເນາະ ອັນນີ້ກໍ 5,000 ກີບ ອັນນີ້ກໍ 1,000 ກີບ. ເນຍ ຈະມີຊົນເຜົ່າ ຄືເພິ່ນຖືມາແຫຼະ ເພິ່ນບອກວ່າລົດມາດຕະພານນະ ເຂົາບໍ່ເອົາເງິນກີບນະສາວເອີຍ ເຂົາແບບເວົ້າງ່າຍກໍຄື ຖ້າໄລ່ເປັນເງິນກີບກໍໄລ່ເລດສູງເນາະ ແລ້ວເພິ່ນກໍມີເງິນບາດມາ ເພິ່ນກໍເລີຍຈ່າຍເງິນບາດ ເງິນບາດມາຈາກບ້ານຮອດຕະພານເນາະ ຮອດແບບ ຮອດດ່ານນັ້ນເອງນະຄະທຸກຄົນ ຮອດດ່ານເຂົາເອົາ ເພິ່ນບອກວ່າເຂົາເອົາ 300 ເນາະ ເພິ່ນກໍເລີຍຈ່າຍເງິນບາດ ເພິ່ນວ່າເນາະ ເງິນກີບກໍເລີຍໄດ້ເກັບໄວ້ນະທຸກຄົນ ກໍເລີຍບໍ່ໄດ້ຈ່າຍເງິນກີບນັ້ນເອງທຸກຄົນຄະເນາະ. ຄື ແລ້ວເພິ່ນມາຢູ່ນີ້ເພິ່ນວ່າຊິຈ່າຍແຫຼະທຸກຄົນນະ ຊິມາໃຊ້ຈ່າຍເນາະ ກໍຄິດວ່າ ຄືຄົນທີ່ບໍ່ເຄີຍເຂົ້າມາຢູ່ປະເທດໄທ ທຸກຄົນກໍຄິດວ່າ ເອີຍ ເງິນກີບກໍສາມາດໃຊ້ຢູ່ໄທໄດ້ ກໍຄືຄ້າຍໆວ່າຄືຢູ່ລາວເນາະທຸກຄົນ ຄືຢູ່ລາວ ເພາະວ່າຢູ່ລາວກໍສາມາດໃຊ້ເງິນບາດໄດ້ນັ້ນເອງເນາະ ເພາະວ່າເງິນບາດເປັນເງິນໄທ ເງິນຂອງປະເທດໄທເນາະ ແຕ່ວ່າຢູ່ບ້ານເຮົາຢູ່ລາວນະ ສາມາດໃຊ້ໄດ້ ເພິ່ນກໍຄິດວ່າ ເງິນລາວກໍຄືຊິໃຊ້ຢູ່ໄທໄດ້ເນາະ ແຕ່ບໍ່ແມ່ນນະຄະທຸກຄົນ ບໍ່ສາມາດໃຊ້ໄດ້. ເຈົ້າຈະມີແບັງແສນກີບ ແບັງລ້ານກີບ ເຈົ້າກໍບໍ່ສາມາດໃຊ້ໄດ້ ເພາະວ່າຢູ່ນີ້ໃຊ້ແຕ່ເງິນບາດເນາະ. ອອນກໍເລີຍບອກຫຼານວ່າ ເກັບໄວ້ເນາະ ໃຫ້ເກັບໄວ້ແລ້ວຝາກເມືອບ້ານ ເພາະວ່າຢູ່ນີ້ອະ ເຂົາບໍ່ຮັບເນາະ ຢູ່ປະເທດໄທ ຢູ່ໃສ ຢູ່ໃສກໍແລ້ວແຕ່ເນາະ ເຂົາບໍ່ຮັບເງິນກີບ ເຂົາຮັບແຕ່ເງິນບາດ ເງິນຫຼຽນບາດເນາະ ຫຼຽນບາດ ຫຼຽນຫຍັງ ເຂົາຮັບເບິດ ແຕ່ວ່າເງິນກີບແບັງແສນ ແລ້ວກໍແບັງຊາວເນາະ ແບັງ 5,000 ກີບ ແບັງ 1,000 ກີບ ຫຼືແບັງ 10,000 ກີບ ເຂົາກໍບໍ່ຮັບ ແບັງຈະໃຫຍ່ສ່ຳໃດເຂົາກໍບໍ່ຮັບ. ອອນບອກຫຼານອອນ ຫຼານກໍເລີຍ ເອົາ ເປັນຫຍັງຊະ ນາສາວເອີຍ ດຽວຝາກເມືອໃຫ້ ແບບຜູ້ໃດຊິເມືອກະຝາກເມືອແດ່ເດີ ເພິ່ນວ່າ ເພາະວ່າເພິ່ນຢູ່ນີ້ເພິ່ນບໍ່ໄດ້ໃຊ້ຫັ້ນນະ ຢູ່ລາວນະ ຄືເວົ້າງ່າຍກໍຄືຢູ່ລາວກໍມີຄ່າເນາະ ຢູ່ນີ້ກະຄ້າຍໆວ່າບໍ່ມີຄ່າຫັ້ນແຫຼະ ເພາະວ່າບໍ່ສາມາດໃຊ້ຊື້ອີ່ຫຍັງກິນໄດ້ນັ້ນເອງນະຄະທຸກຄົນນະ ກໍເລີຍຈະເອົາເມືອໃຊ້ຢູ່ລາວດີກວ່າ. ອອນກໍເລີຍບອກຫຼານວ່າ ຢູ່ນີ້ມັນບໍ່ຄືບ້ານເຮົາຫັ້ນນະ ບ້ານເຮົາອະສາມາດໃຊ້ໄດ້ແທບຈະທຸກສະກຸນເງິນເນາະ ແຕ່ຢູ່ນີ້ເຂົາບໍ່ຮອງຮັບເນາະ ເຂົາຮອງຮັບແຕ່ເງິນສະກຸນເງິນບາດເທົ່ານັ້ນເນາະ ເງິນດອນລາ ເງິນກີບ ຫຼືເງິນຫຍັງເນາະ ກໍຕ້ອງໄປແລກເປັນເງິນບາດຂອງເຂົາກ່ອນ ເຂົາຈັ່ງຊິຂາຍຂອງໃຫ້ນັ້ນເອງເນາະ. ຫຼານກໍເລີຍ ອໍ ແບບນີ້ນີ້ເອງເນາະ ມັນບໍ່ຄືບ້ານເຮົາເນາະ ຫຼານວ່າ. ແມ່ນຫັ້ນນະ ມັນບໍ່ຄືບ້ານເຮົາ ແລະຫຼາຍໆສິ່ງຫຼາຍໆຢ່າງຍັງບໍ່ຄືບ້ານເຮົາອີກຫຼາຍ ອອນບອກເນາະ ເພິ່ນກໍ ອໍ ໂອເຄ ໂອເຄ ແຕ່ເພິ່ນວ່າ ທີແລກເພິ່ນຊິເອົາມາໃຊ້ຢູ່ໄທນະທຸກຄົນ ແຕ່ບັງເອີນວ່າຢູ່ໄທບໍ່ສາມາດໃຊ້ໄດ້ເນາະ ອອນກໍເລີຍແນະນຳ ແລ້ວກໍບອກຫຼານໄປນັ້ນເອງນະຄະທຸກຄົນຄະ. ໂອເຄເນາະ ຄລິບນີ້ກະຈະມາເວົ້າສູ່ພີ່ໆ FC ຟັງສ່ຳນີ້ແລ້ວເນາະທຸກຄົນ. ໂອເຄເນາະຈ້າ ສຳລັບຄລິບນີ້ນະ ອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ພີ່ໆ FC ມີຄຳແນະນຳ ຄຳແນະນຳຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນເດີຄ່ະ. ສຳລັບຄລິບນີ້ໄປລະຄ່ະ ສະຫວັດດີຄ່ະ ບາຍບາຍ.